ເນາະ ແລະກະຕີຄ້ອງຮ້ອງປ່າວ່າປູ່ຄູນເປັນລົມບໍ່ສຳບາຍເນາະ. ກະແຕກຕື່ນກັນເນາະ ກະໄປເບິ່ງເພິ່ນ ປາກົດວ່າເພິ່ນໄປແລ້ວພີ່ນ້ອງ ເພິ່ນໄປແລ້ວ ເພິ່ນໄປດ້ວຍຄວາມສະຫງົບເພິ່ນເນາະ. ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ພີ່ນ້ອງຝັ່ງໄທ ແລະກະພີ່ນ້ອງຝັ່ງລາວເດີ ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວລອນຢາກຂໍໜ້ອຍໜຶ່ງເນາະ ຂໍຝາກແດ່ເດີ ຝາກພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ຝາກກົດໄລ້ ກົດແຊ ກົດຕິດຕາມບ່າວທອງລອນແດ່ເດີ ເພື່ອເປັນກຳລັງແຮງໃຈໃຫ້ບ່າວທອງລອນໄດ້ເຮັດຄລິບຕໍ່ໄປເນາະພີ່ນ້ອງ. ມື້ນີ້ມີເລື່ອງລາວດີໆເນາະ ເປັນເລື່ອງລາວລຶກລັບ ເປັນຕຳນານ ເປັນເລື່ອງເກົ່າທີ່ຈະເອົາມາເລົ່າມາເວົ້າສູ່ຟັງເນາະ. ຊຶ່ງເລື່ອງນີ້ເກີດຂຶ້ນຢູ່ທີ່ບ້ານຫາງດອນໂລງເນາະ ເມືອງໂຂງ ແຂວງຈຳປາສັກ ເຂດມະຫານະທີສີພັນດອນເດີພີ່ນ້ອງ ຢູ່ທີ່ ສປປ ລາວເດີ. ເລື່ອງນີ້ຊື່ວ່າເລື່ອງປ່າຫ້ຽນເນາະ ຫຼືວ່າປ່າໂພນກຸລາ ປ່າໂພນກຸລາເນາະ ມັນເປັນປ່າຢູ່ກາງດອນເນາະ ຢູ່ກາງດອນມັນຈະມີປ່າ ປ່າດົງພົງໄພນີ້ແຫຼະພີ່ນ້ອງ ເອີ້ນວ່າປ່າກາງໂຄກເນາະ ຫຼືເອີ້ນວ່າດອນກາງໂຄກ ເພາະວ່າມັນມີໄຮ່ນາຫຸ້ມເນາະ ຊຶ່ງເກາະດອນແຕ່ລະດອນຫັ້ນນະ ເວົ້າລວມແລ້ວ ເກາະດອນແຕ່ລະດອນ ມັນຈະມີໄຮ່ນາຢູ່ທາງກາງດອນ ສອງຟາກແມ່ນ້ຳນີ້ຈະເປັນບ້ານເຮືອນຄົນທີ່ອາໄສຢູ່ ແຕ່ວ່າກາງດອນນະ ມັນຈະເປັນໄຮ່ນາ ແລ້ວກະມີພູປ່າເນາະ ມີປ່າມີດົງວ່າຊັ້ນຊະ. ບາງບ່ອນກະອາດຊິມີປ່າຫຼາຍ ບາງບ່ອນກະອາດຊິມີປ່ານ້ອຍ ມະຍຸກມະຍ່ອຍໄປ. ແຕ່ວ່າຢູ່ບ້ານຫາງໂລງມັນຈະມີປ່າປ່າໜຶ່ງເນາະ ເອີ້ນວ່າປ່າໂພນກຸດາ ປ່າໂພນກຸລາເນາະ. ແຕ່ວ່າຜູ້ໃດທີ່ວ່າເຮັດນາຢູ່ໃກ້ໆກັບປ່າໂພນກຸລາເນາະ ໄປຖາງປ່າຖາງດົງ ຫຼືວ່າເຮັດຜິດຢ່າງໃດຢ່າງໜຶ່ງເນາະ ເກີດບໍ່ສົມບົມສຳບາຍຂຶ້ນມາໄດ໋ພີ່ນ້ອງ ເຈັບເປັນເອັນອຸ່ນ ຈຶ່ງເປັນຊື່ຄຳເວົ້າຕິດປາກກັນມາວ່າປ່າຫ້ຽນ ປ່າໂພນກຸລາ ປ່າເຂັດ ປ່າຂວາງ ປ່າຢຳ. ຜູ້ໃດໄປໃກ້ໄປກ່າຍເຂົ້າໄປເຮັດແນວສິ່ງບໍ່ດີ ຕັດໄມ້ທຳລາຍປ່ານີ້ບໍ່ໄດ້ ໃນເຂດນັ້ນ ຖືວ່າເຂັດສຸດພີ່ນ້ອງ ເຂັດ. ເວົ້າພາສາລາວເຮົາ ເວົ້າພາສາພື້ນບ້ານວ່າເຂັດວ່າຢຳ ເປັນປ່າຫ້ຽນ ວ່າງ່າຍໆຊະ. ເລື່ອງລາວມັນກະເລີ່ມຕົ້ນຢູ່ທີ່ບ້ານຫາງໂລງເນາະ. ບ້ານຫາງໂລງນີ້ເປັນບ້ານຂ້ອນຂ້າງວ່າໃຫຍ່ເຕີບເນາະ ເພາະວ່າມັນຈະລວມທັງເບື້ອງຕາເວັນຕົກ ເບື້ອງຕາເວັນອອກຂອງເກາະຫັ້ນມາຮວມເຂົ້າກັນເນາະ ເອີ້ນວ່າເປັນບ້ານໝູ່ບ້ານໜຶ່ງເນາະ ແລະຈະມີວັດວັດໜຶ່ງເນາະ ຫຼືວ່າເອີ້ນວ່າມີວັດວັດໜຶ່ງ ຊຶ່ງວ່າແຕ່ລະບ້ານກໍມີວັດນັ້ນແຫຼະ ເປັນຂອງຕົນເອງເນາະ ເອີ້ນວ່າບ້ານໜຶ່ງມັນກໍຈະມີວັດວັດໜຶ່ງເນາະ. ເປັນຮີດຄອງປະເພນີເນາະ ທີ່ວ່າເອີ້ນວ່າຄົນລາວຊາວພຸດວ່າຊະ ຖືນັບຖືສາສະໜາພຸດເນາະ ຫຼືວ່າມີພຸດທະສາສະໜາເປັນທີ່ຍຶດໜຽວຈິດໃຈມາແຕ່ດຶກດຳບັນພຸ້ນແຫຼະພີ່ນ້ອງ. ວັດຫາງໂລງເອງເນາະ ໃນຊ່ວງນັ້ນຫັ້ນຂາດຄູບາອາຈານຢູ່ວັດເນາະ ມີແຕ່ເນນນ້ອຍອົງດຽວເນາະ ຊຶ່ງເນນນ້ອຍກະ ເຂົາເຈົ້າກະບໍ່ກ້າຢູ່ແລ້ວເນາະພີ່ນ້ອງເນາະ ບໍ່ກ້າຢູ່ ເພິ່ນກະງ່ວມເຫງົາແຫຼະວ່າຊັ້ນຊະ ບໍ່ມີຄູບາອາຈານ ບໍ່ມີຈົວເລັກເນນນ້ອຍສ່ຳລາວຄາວດຽວກັນຢູ່ ເພິ່ນຢູ່ອົງດຽວ ເພິ່ນກະບໍ່ຢາກຢູ່ ຄວາມໝາຍວ່າ ເພິ່ນກະຢາກໜີໄປຢູ່ວັດອື່ນແຫຼະເນາະ. ເພາະສະນັ້ນແລ້ວ ບ້ານເມືອງກໍຈຶ່ງໄດ້ຕົກລົງເຫັນດີກັນ ກະຂົນຂວາຍຫາກຸນລະບຸດລູກຫຼານຢູ່ໃນບ້ານນັ້ນແຫຼະ ວ່າມີຜູ້ໃດບໍ່ພໍຊິບວດຢູ່ວັດຢູ່ວາເນາະ. ຕົວຢ່າງວ່າພໍ່ເຫາະ ພໍ່ຮ້າງ ພໍ່ໝ້າຍຄົນໃດທີ່ວ່າລູກເມຍຕາຍຈາກເນາະ ຫຼືວ່າເຂົາເຈົ້າໄດ້ໃພ້ໄດ້ເຂີຍແລ້ວ ບວດບໍ່ ບວດຢູ່ວັດຢູ່ວາບ້ານເຮົາບໍ່ ບ້ານເມືອງກະຊິຕົກລົງເຫັນດີກັນ ຕັ້ງກອງບຸນກອງບວດໃຫ້ຈັ່ງຊີ້ນະ. ແຕ່ກະປາກົດວ່າບໍ່ມີໃຜບວດເນາະ ແຕ່ກ່ອນເນາະ ບໍ່ມີໃຜບວດ ແລະກະຈົວເລັກເນນນ້ອຍນີ້ກະຖືວ່າກຸນລະບຸດລູກຫຼານຜູ້ໃດກະບໍ່ຄ່ອຍມີວ່າຊັ້ນຊະ ຫຼືວ່າມີເຂົາເຈົ້າກະບໍ່ພ້ອມທີ່ຈະບວດເນາະ ເຂົາບໍ່ທັນມີສັດທາທີ່ຈະບວດ ກະເລີຍວ່າບໍ່ມີໃຜບວດ. ຄັນບໍ່ມີໃຜບວດຄືຈັ່ງຊັ້ນແລ້ວເນາະ ທາງຄະນະບ້ານ ຫຼືອຳນາດການປົກຄອງ ຫຼືວ່າເຖົ້າແກ່ແນວໂຮມຫັ້ນເນາະ ຈຶ່ງໄດ້ໄປມົນເອົາພະອາຈານປູ່ຄູນ. ພະອາຈານປູ່ຄູນຢູ່ທີ່ບ້ານລອນກະເລັນ ຊຶ່ງມັນເປັນເກາະຢູ່ຂ້າງໆກັບລອນໂລງນັ້ນເອງ ຫຼືວ່າຫາງໂລງນັ້ນເອງເນາະ. ແຕ່ວ່າລອນກະເລັນນີ້ມັນຈະໃກ້ໄປທາງກຳປູເຈຍເນາະ, ແຕ່ວ່າລອນກະເລັນນີ້ຍັງເປັນ ສປປ ລາວ ຢູ່ເດີ ບໍ່ແມ່ນກຳປູເຈຍໃດ໋ພີ່ນ້ອງ. ພະອາຈານປູ່ຄູນນີ້ ເພິ່ນກະຫາກໍບວດໄດ້ພັນສາ 2 ພັນສານີ້ແຫຼະ ປະມານ 2-3 ພັນສາ ວ່າງ່າຍໆຊະ. ແຕ່ວ່າເລີ່ມແລກແລ້ວເພິ່ນຢູ່ຫົວລອນຮີ ເອີ້ນວ່າເປັນເກາະໜຶ່ງອີກເນາະ ເກາະລອນຮີເນາະ ຊຶ່ງເປັນລອນນ້ອຍໆເນາະ ຫຼືວ່າເອີ້ນວ່າລອນຮີນ້ອຍ ວ່າງ່າຍໆຊະ ລອນຮີນ້ອຍ. ບາດນີ້ເພິ່ນກະບວດເນາະ ຄັນບວດແລ້ວຈັ່ງຊັ້ນແລ້ວຫັ້ນ ທາງພີ່ນ້ອງບ້ານລອນກະເລັນນະ ມົນເພິ່ນມາຢູ່ນຳພະອາຈານໃຫຍ່ ມາຢູ່ນຳພະອາຈານຄູໜູນະ. ພະອາຈານຄູໜູນີ້ເປັນພະອາຈານຜູ້ຫຼັກຜູ້ໃຫຍ່ຢູ່ໃນເຂດກຸ່ມ 8 ລອນຖານ ວ່າງ່າຍໆຊະ ຫຼືເອີ້ນວ່າ ອປສ ເຂດລອນຖານ ວ່າງ່າຍໆ ເພິ່ນໃສ່ຊື່ວ່າເຂດລອນຖານເນາະ. ພະອາຈານຄູໜູນີ້ ເພິ່ນກໍໄດ້ໄປມົນເນາະ ແລ້ວກໍພ້ອມທັງຍາດໂຍມຫັ້ນແຫຼະ ທາງລອນກະເລັນ ເພິ່ນໄປຍົກມົນເອົາພະອາຈານປູ່ຄູນນັ້ນມາຢູ່ນຳເພິ່ນ. ຄັນມາຢູ່ນຳເພິ່ນຈັ່ງຊັ້ນແລ້ວແຫຼະ ປະມານ 2-3 ພັນສານີ້ແຫຼະ. ບາດນີ້ກະທາງລອນໂລງເຮົານີ້ ທາງຫາງໂລງເຮົານີ້ ບ້ານບ່າວທອງລອນນີ້ ບໍ່ມີຄູບາອາຈານ ມີແຕ່ເນນນ້ອຍຢູ່ອົງດຽວ ກໍເລີຍໄດ້ຕົກລົງເຫັນດີໄປປຶກສາກັບອາຈານຄູໜູ ກັບອາຈານຄະນະເຂດເພິ່ນເນາະ ວ່າທາງບ້ານຫາງໂລງນີ້ຂາດຄູບາອາຈານ ບໍ່ມີຄູບາອາຈານສົມພານວັດຢູ່ແລ້ວ. ເພາະສະນັ້ນແລ້ວຈຶ່ງມາໄດ້ຂໍນຳພະອາຈານໃຫຍ່ນີ້ ເພື່ອໃຫ້ພະອາຈານປູ່ຄູນນີ້ໄປຈຳພັນສາ ໄປເປັນເຈົ້າອະທິການສົມພານວັດຢູ່ບ້ານຫາງໂລງ. ພະອາຈານໃຫຍ່ກະໃຫ້ຄວາມເມດຕາເຫັນດີເນາະ ແລະກະໄດ້ນິມົນໃຫ້ພະອາຈານປູ່ຄູນ ຫຼືວ່າແຕ່ງຕັ້ງໃຫ້ອາຈານປູ່ຄູນນີ້ ມາເປັນເຈົ້າອະທິການສົມພານວັດຢູ່ທີ່ບ້ານຫາງໂລງເນາະ. ເພິ່ນກໍໄດ້ມາຢູ່ບ້ານຫາງໂລງໄດ້ປະມານ 5 ຫາ 6 ພັນສາແຫຼະພີ່ນ້ອງ. ຫຼັງຈາກນັ້ນເພິ່ນກໍໄດ້ມໍລະນະພາບເນາະ. ອາຈານປູ່ຄູນນີ້ເປັນຄົນອັດທະຍາໄສດີ ເປັນຄົນເວົ້າຈາສະສານ ສະຫຼາດສະຫຼຽວ ມີເມດຕາຕໍ່ຊາວບ້ານ ໃຫ້ຄວາມອະນຸເຄາະ ອີດູກູນາເນາະ ຫຼືເອີ້ນວ່າເປັນຜູ້ມີເມດຕາສູງນັ້ນແຫຼະ ຕໍ່ກຸນລະບຸດລູກຫຼານຍາດໂຍມຂອງບ້ານຫາງລອນໂລງເນາະ. ເປັນພະທີ່ຊາວບ້ານຫາງລອນໂລງນີ້ໃຫ້ຄວາມເຄົາລົບນັບຖືເພິ່ນເປັນຢ່າງສູງເນາະ. ເພິ່ນກໍໄດ້ສ້າງສາພັດທະນາວັດວາອາຮາມເນາະ ເປັນເນື້ອນາມບຸນໃຫ້ແກ່ຊາວບ້ານ ເປັນທີ່ເພິ່ງທາງໃຈເນາະ. ພໍໄດ້ເປັນຄູບາອາຈານທີ່ວ່າເປັນເນື້ອນາມບຸນ ໃຫ້ເຮົາໄດ້ສ້າງນ້ຳທຳບຸນເນາະ ຢາດນ້ຳໝາຍທານ ຖືວ່າເປັນວັດທີ່ສົມບູນນະ ວ່າງ່າຍໆຊະ. ວັດເຮົາສ້າງຂຶ້ນມານີ້ ສົມບູນງາມປານໃດກໍຢ່າ ມີສິມ ມີຫໍແຈ້ງ ສາລາໂຮງທຳ ມີກຸຕິ ວັດວາອາຮາມ ຊິຮຸ່ງເຮືອງເຫຼືອງເຫຼື້ອມກໍຢ່າເນາະ ປານໃດກໍຢ່າ ແຕ່ຖ້າບໍ່ມີຄູບາອາຈານຢູ່ນີ້ ມັນກໍຄືກັບວັດຮ້າງເນາະ. ບາດນີ້ກໍແຂກຕ່າງໄກໄທຕ່າງອື່ນກໍຊິມອງວ່າ ໂອ້ ບ້ານພໍຕາໜ້າພໍຜືນ ບ້ານບັກໃຫຍ່ ແຕ່ຫາຄູບາອາຈານຢູ່ວັດບໍ່ມີ. ມັນເປັນເພາະຫຍັງ? ເປັນເພາະບ້ານເອງ ທີ່ບໍ່ໄດ້ຂົນຂວາຍ ທີ່ບໍ່ໄດ້ຫາຄູບາອາຈານມາຢູ່ ແລະກະເປັນນຳກຸນລະບຸດລູກຫຼານໄທເຮົານີ້ ບໍ່ມີໃຜບວດ ໃຜຮ່ຳ ໃຜຮຽນ ສືບທອດພຸດທະສາສະໜາ. ອີກຢ່າງໜຶ່ງກໍມອງວ່າບ້ານນັ້ນເປັນບ້ານທີ່ອ່ອນແອ ຂາດຜູ້ນຳຂອງທາງຈິດວິນຍານ ກໍຄືຂາດຄູບາອາຈານຢູ່ວັດຢູ່ວາ. ເບິ່ງມັນກໍຄືບໍ່ຄືນະ ບໍ່ຈົບບໍ່ງາມວ່າຊັ້ນຊະ ເປັນບ້ານທີ່ບໍ່ສົມບູນ. ຄ້າຍໆແບບຄືລູກບາງຄົນນະ ທີ່ວ່າບໍ່ມີພໍ່ມີແມ່ ມັນກໍເປັນປົມລອຍແມ່ນບໍ່ລະ? ຄ້າຍໆວ່າ ພໍ່ບໍ່ມີແມ່ບໍ່ມີ ພໍ່ລົ້ມເສຍຫາຍຕາຍເສຍຈາກ ກໍຂາດຄວາມອົບອຸ່ນ. ວັດວາອາຮາມເຮົາຄືກັນ ມັນກໍເສົ້າໝອງ ຖ້າບໍ່ມີຄູບາອາຈານຢູ່ເນາະ. ເພາະສະນັ້ນແຫຼະ ກໍໄດ້ຕົກລົງເຫັນດີເນາະ ໄປມົນພະອາຈານປູ່ຄູນນີ້ມາຢູ່ຫັ້ນນະ. ພະອາຈານປູ່ຄູນນີ້ກະເປັນທີ່ເຄົາລົບນັບຖືຂອງຊາວບ້ານເປັນຢ່າງສູງເນາະ. ເພິ່ນໄດ້ມີຈິດເມດຕາ ແລະກະໄດ້ສ້າງສາພັດທະນາວັດວາອາຮາມ ເປັນຄົນເວົ້າສະສານມ່ວນຊື່ນເນາະ ເປັນຄົນລ່າເລີງວ່າຊັ້ນຊະ. ຖືວ່າໃນບ້ານນີ້ໃຫ້ຄວາມເຄົາລົບເພິ່ນຫຼາຍເນາະ. ໃຫ້ຄວາມເຄົາລົບພະອາຈານຫຼາຍ. ຕໍ່ມາມື້ນັ້ນເນາະ ຕົກມາຮອດປີທີ 5 ທີ 6 ນີ້ແຫຼະພີ່ນ້ອງ ປີທີ 6 ປີສຸດທ້າຍທີ່ວ່າເພິ່ນຊິໄດ້ມໍລະນະພາບນະພີ່ນ້ອງ. ອັນນີ້ບ່າວທອງລອນກໍຈຳຄວາມໄດ້ເນາະ ເພາະວ່າບ່າວທອງລອນຕອນນັ້ນປະມານອາຍຸ 7-8 ປີນະພີ່ນ້ອງ 7-8 ປີ ແຕ່ວ່າຈຳໄດ້ເນາະ ຈຳຄວາມໄດ້ ຖືວ່າຈຳເຫດການໄດ້ດີເນາະ. ບາດນີ້ວັດບ້ານເຮົາຫັ້ນ ແຕ່ກີ້ຫັ້ນມັນກະຄືເວົ້າແຫຼະ ໄຟຟ້າກຳລັງເຂົ້າ ເວົ້າງ່າຍໆຊະ ໄຟຟ້າກຳລັງເຂົ້າ. ບາດນີ້ກະບ້ານເມືອງເຮົາກະບໍ່ໄດ້ມີອີ່ຫຍັງທີ່ວ່າຟຸ້ງເຟືອງລຸ້ງເຮືອງທີ່ເກີນໄປເນາະ ຍັງຢູ່ໃນຂອບເຂດທີ່ວ່າຊົນນະບົດ ແລະກະຊາວບ້ານໃຫ້ຄວາມສະໝານສາມັກຄີຕຸ້ມລຸມກັນ ກະຖືວ່າມ່ວນຊື່ນ ກໍຖືວ່າເປັນວິຖີຊີວິດອີກແບບໜຶ່ງຂອງຄົນບ້ານເກາະບ້ານດອນເນາະ. ກໍວ່າມ່ວນຢູ່ ກໍວ່າມ່ວນຕາມພາສາບ້ານນອກແຫຼະ ເວົ້າງ່າຍໆຊະ ເຮັດຫຍັງທຳຫຍັງກໍຕຸ້ມລຸມກັນ ພີ່ນ້ອງປ້ອງປາຍເນາະ. ແລະຕົກມາຮອດຕົ້ນປີເນາະ ຕົ້ນປີທີ 6 ຂອງພະອາຈານປູຄູນ ເພິ່ນຊິໄດ້ມໍລະນະພາບໄປນະພີ່ນ້ອງ. ປະມານຕົ້ນປີທີ 6 ເພາະວ່າເພິ່ນມາຢູ່ວັດຫັ້ນໄດ້ປະມານ 5-6 ປີເນາະ ຖືວ່າປີທີ 6 ນີ້ເພິ່ນໄດ້ມໍລະນະພາບເນາະ. ກໍຄືເຮົາໄດ້ກ່ຽວເຂົ້າກ່ຽວນ້ຳເດືອນ 12 ແມ່ນບໍ່? ເດືອນທີ 1 ເດືອນທີ 2 ນີ້ກໍຖືວ່າເອົາເຂົ້າຂຶ້ນຍູ້ຂຶ້ນສາງ ຖືວ່າເປັນທີ່ຮຽບຮ້ອຍເນາະ ຖືວ່າເກັບເຂົ້າເກັບນ້ຳໄດ້ຜົນຜະລິດໃນຕອນນັ້ນຖືວ່າສຳເລັດແລ້ວ. ເຮັດໄຮ່ໄຖນາ ຫຼືວ່າໄດ້ເອົາເຂົ້າປູກລູກແນວ ຫຼືວ່າໄດ້ປັ່ນໄດ້ສີເຂົ້າເປັນທີ່ຮຽບຮ້ອຍເນາະ. ຕົກຖືກເດືອນທີ 1 ຊຶ່ງມັນກໍເປັນເດືອນຈຽງເນາະ ເດືອນຈຽງເດືອນຍີ່ນີ້ແຫຼະພີ່ນ້ອງ. ໄທບ້ານເຮົາກໍມັກຈະນິຍົມພາກັນເຮັດບຸນ ເອີ້ນວ່າບຸນປະທາຍເຂົ້າ ຫຼືເອີ້ນບຸນກອງເຂົ້າເນາະ. ບຸນກອງເຂົ້າກໍຄືຊາວບ້ານໄດ້ລວມຕົວກັນ ເອົາເຂົ້າມາໂຮມກັນຢູ່ວັດເນາະ ເພື່ອເປັນທຶນຊັບໃນການສ້າງສາພັດທະນາ ກໍຄືສ້າງສາພັດທະນາວັດວາອາຮາມຫັ້ນແຫຼະ. ເປັນປະເພນີທີ່ເຄີຍເຮັດສືບທອດກັນມາເນາະ ເວົ້າງ່າຍໆຊະ. ແລະຖ້າຜູ້ໃດສົນໃຈຕ້ອງການຊື້ເຂົ້າ ຫຼືບູຊາເອົາເຂົ້າ ອັນນັ້ນກໍແມ່ນວ່າໄປຊື້ເອົາເນາະ ແລ້ວເງິນທີ່ໄດ້ມາກໍແມ່ນວ່າໄດ້ມາບູລະນະສ້າງສາວັດວາອາຮາມ ເປັນທຶນຊັບ ເປັນກອງກາງຂອງສົງ ເວົ້າງ່າຍໆຊະເນາະ. ແບບນັ້ນນະ ຊາວບ້ານກໍພ້ອມພຽງກັນ ດ້ວຍຈິດສັດທາເນາະ ເອົາເຂົ້າໄປຖວາຍວັດນັ້ນແຫຼະ ເຂົ້າເປືອກເນາະພີ່ນ້ອງ ຄອບຄົວລະ 2-3 ໝື່ນ 2-3 ໝື່ນນີ້ ຖ້າທຽບໃສ່ກະສອບກໍແມ່ນວ່າປະມານສອງກະສອບ ສອງກະສອບເນາະພີ່ນ້ອງ. ແຕ່ວ່າຄຳວ່າໝື່ນນີ້ເພິ່ນເອົາໃສ່ກະບຸງເນາະ ກະບຸງ ກະບຸງຄ້າຍໆກະຕ່າຫັ້ນແຫຼະພີ່ນ້ອງ ແຕ່ວ່າມັນເອົາໄມ້ມາຖັກ ມາເຮັດແບບເປັນກະບຸງ ເປັນພາຊະນະໃນການຕັກເຂົ້າ ເອີ້ນວ່າກະບຸງເນາະ ກໍຄືເອົາໃສ່ກະບຸງເນາະ ຊຶ່ງວ່າເຕັມກະບຸງເຂົາເອີ້ນວ່າໝື່ນເນາະ ເອີ້ນວ່າໝື່ນ ປະມານຜູ້ລະ 2-3 ໝື່ນນີ້ແຫຼະພີ່ນ້ອງ. ຖ້າທຽບໃສ່ກະສອບປະມານສອງກະສອບພີ່ນ້ອງ ສອງກະສອບ ກໍແມ່ນເອົາໄປວັດເນາະ ເອົາໄປວັດແລ້ວກະເອົາໄປໂຮມກັນ ເອົາໄປລວມກັນ. ຫຼັງຈາກນັ້ນກະອະໂລໂປຂ່າວປະກາດເນາະວ່າ ຜູ້ໃດຕ້ອງການທີ່ຈະຢາກໄດ້ເຂົ້າ ບໍ່ພໍຢູ່ພໍກິນ ຫຼືຊິຊື້ໄປໄວ້ກໍແລ້ວແຕ່ເນາະ ແລ້ວແຕ່ຄວາມປະສົງຂອງໃຜລາວເນາະ ກະຈຸນັ້ນກະມາຊື້ເອົາເນາະ ຫຼືວ່າພໍ່ຄ້າຄົນກາງກໍແລ້ວແຕ່ແຫຼະ ມາຊື້ເອົາ ມາບູຊາເອົາເນາະ ແລ້ວກະເງິນຈຳນວນທີ່ໄດ້ມາກໍແມ່ນເອົາມາບູລະນະວັດວາອາຮາມ ວ່າງ່າຍໆຊະ. ແຕ່ໃນຄ່ຳຄືນຂອງມື້ທີ່ເຮັດບຸນ ເອີ້ນວ່າບຸນກອງເຂົ້າຫັ້ນນະ ກໍຈະມີການສວດປະລິດຕະມຸງຄຸນ ຟັງທຳມະເທດສະໜາເນາະ ແລະກະວຽນທຽນ ວ່າງ່າຍໆຊະ ຮັບສິນຮັບພອນຕາມປະເພນີທີ່ເຄີຍເຮັດມາເນາະ. ຫຼັງຈາກນັ້ນຈຶ່ງມີການຄົບງັນຕາມຮີດຄອງປະເພນີ. ການຄົບງັນກໍບໍ່ມີຫຍັງຫຼາຍດອກ ເປີດໂທລະທັດຂຶ້ນມາເນາະພີ່ນ້ອງ ໃສ່ແຜ່ນຊີດີ ເບິ່ງໝໍລຳໃຕ້ ໝໍລຳນັ່ງ ຊຶ່ງເປັນໝໍລຳພາກໃຕ້ທີ່ມີຊື່ສຽງ ເປັນໝໍລຳເປົ່າແຄນ ແລ້ວກໍມີໝໍໜຶ່ງ ໝໍຮ້ອງ ໝໍລຳ ລຳກ່ຽວກັນ ແບບ ເວົ້າຄຳກອນສະຫຼະສະຫຼວຍ ຟັງແລ້ວມ່ວນ ແບບສະໄຕໄທໃຕ້ເຮົາແຫຼະພີ່ນ້ອງ. ໄທໃຕ້ເຮົາ ລຳສີພັນດອນເນາະ. ຊຶ່ງອາຈານພູຄູນນີ້ກໍມັກໝໍລຳໃຕ້ພີ່ນ້ອງ. ຄັນມັກໝໍລຳໃຕ້ຈັ່ງຊັ້ນແລ້ວ ເພິ່ນກໍຕອນຫົວຄ່ຳປະມານ 4-5 ໂມງນີ້ເນາະ 4-5 ໂມງນີ້ເພິ່ນກໍໄປເລາະຢືມເນາະ ຢືມອັນແຜ່ນຊີດີຂອງລຸງເນາະ ຊຶ່ງເປັນລຸງຂອງບ່າວທອງລອນເອງ ແລ້ວກະຢືມແຜ່ນຊີດີຂອງສາລະວັດແນວໂຮມເນາະ ເພາະວ່າເພິ່ນມີແຜ່ນຊີດີເນາະ ເພິ່ນກະຢືມໄປໃສ່ເນາະ ໄປໃສ່ ແຕ່ວ່າເຄື່ອງສຽງເຄື່ອງຫຍັງເພິ່ນ ໂທລະທັດອີ່ຫຍັງເພິ່ນ ເພິ່ນມີເບິດແລ້ວ ພຽງແຕ່ວ່າເພິ່ນຢືມແບບແຜ່ນໄປໃສ່ເນາະ ໄປໃສ່ໄປເບິ່ງ ເພິ່ນກໍຈະເອົາແຜ່ນໃສ່ແລ້ວກໍນັ່ງເບິ່ງນະພີ່ນ້ອງ ກໍມີຍາດໂຍມກໍເບິ່ງ ເດັກນ້ອຍເລັກໆກໍເບິ່ງ ຕາມຮີດຄອງປະເພນີນະພີ່ນ້ອງ ກໍບໍ່ໄດ້ມີການຄົບງັນຫຍັງຫຼາຍມາກມາຍດອກ ຕາມພາສາບ້ານເຮົາແຫຼະ ເພາະວ່າກ່ອນຍຸກ ກ່ອນຊິມີແຜ່ນນີ້ກໍເປັນແບບສາຍໜ້າຈໍໃຫຍ່ອີ່ຫຍັງຈັ່ງຊີ້ນະ ແຕ່ວ່າຍຸກຕໍ່ມາກໍແມ່ນວ່າມີແຜ່ນກໍໃຊ້ແຕ່ແຜ່ນເນາະພີ່ນ້ອງເອີຍ ໃຊ້ແຜ່ນໜ້າຈໍກໍບໍ່ໃຫຍ່ດອກ ປະມານ 20 ປາຍນິ້ວນີ້ແຫຼະພີ່ນ້ອງ ປະມານສ່ຳໜຶ່ງນີ້ນະ ແລ້ວກະຄົບງັນແຫຼະ ວ່າງ່າຍຊະ ແລ້ວກະເບິ່ງເນາະ ມານີ້ຈານປູຄູນຫັ້ນກະນັ່ງເນາະ ກະນັ່ງຢູ່ແຄມສາລາໂຮງທຳ ນັ່ງກະຕັ່ງຢາງເນາະ ແລ້ວກະນັ່ງເບິ່ງ ພໍແຕ່ນັ່ງເບິ່ງໄປເບິ່ງມາເນາະ ຄ້າຍໆແບບຊິເປັນລົມບໍ ຫຼືວ່າບໍ່ຮູ້ວ່າເປັນຍ້ອນສາເຫດຫຍັງເນາະ ລາວວູບໄປບາດດຽວເນາະ ວູບແລ້ວກະຫງາຍຫຼັງລົງໃສ່ ລົງສາລາໂຮງທຳເນາະ ຊຶ່ງສາລາໂຮງທຳມັນກໍບໍ່ໄດ້ສູງ ປະມານ ຄວາມສູງກໍປະມານພຽງຫົວເຂົ່ານີ້ເນາະ ມັນເປັນຜະໜັງແບບຕ່ຳໆຫັ້ນແຫຼະ ເພິ່ນກະໂງຍລົງເນາະ ແລ້ວກ່ອນໂງຍກະມີຄົນສັງເກດເຫັນຢູ່ວ່າຄ້າຍໆວ່າເພິ່ນຄືເຫງົານອນນະ ວ່າງ່າຍໆແບບຜິດປົກກະຕິ ວ່າງ່າຍໆຊະ ແລ້ວກໍວູບລົງໄປບາດດຽວເນາະ ກໍຫງາຍລົງທາງຂ້າງ ທາງພາສາບ້ານເຮົາ ພາສາທາງວິທະຍາສາດ ພາສາທາງແພດເຮົາປັດຈຸບັນນີ້ຊິເອີ້ນວ່າຫຍັງເນາະ ເອີ້ນວ່າຕັ້ງຊົງຫຼຸດ ຄວາມດັນຕ່ຳບໍ ຄວາມດັນຫຼຸດບໍ ອີ່ຫຍັງກໍວ່າກັນໄປນະ ວ່າງ່າຍໆຊະ ແຕ່ວ່າເຮົາກໍບໍ່ຮູ້ສາເຫດວ່າເປັນຍ້ອນຫຍັງເນາະ ແຕ່ຕອນນັ້ນຫັ້ນນະ ບັດນີ້ເພິ່ນໂງຍລົງຈັ່ງຊີ້ ແລ້ວກໍພໍດີແມ່ອອກ ຍາດໂຍມເນາະ ເຖົ້າແກ່ແນວໂຮມ ຫຼືວ່າຜູ້ທີ່ວ່າໄປເຮັດບຸນຟັງເທດຟັງທຳ ຫຼືວ່າໄປຄົບໄປງັນຫັ້ນແຫຼະ ວ່າງ່າຍໆຊະ ທີ່ວ່າໄປງັນບຸນພະທາຍເຂົ້າ ຫຼືວ່າບຸນກອງເຂົ້າຫັ້ນແຫຼະ ກໍແຕກຕື່ນເນາະ ແຕກຕື່ນວ່າປູຄູນເປັນລົມ ປູຄູນເປັນລົມເນາະ ປູຄູນເປັນລົມແລ້ວ ກໍພາກັນແລ່ນມາໂຈມມາອຸ້ມເອົາຂຶ້ນເທິງກຸຕິເນາະ ແລະກໍຕີຄ້ອງຮ້ອງປ່າວ່າປູຄູນເປັນລົມບໍ່ສຳບາຍເນາະ ກໍແຕກຕື່ນກັນເນາະ ກໍໄປເບິ່ງເພິ່ນ ປາກົດວ່າເພິ່ນໄດ້ເອົາຂຶ້ນໄປເທິງຫໍແຈ ເອົາຂຶ້ນໄປເທິງກຸຕິເພິ່ນເນາະ ແລ້ວກໍໄປເບິ່ງເພິ່ນ ປາກົດວ່າເພິ່ນໄປແລ້ວພີ່ນ້ອງ ເພິ່ນໄປແລ້ວ ເພິ່ນໄປດ້ວຍຄວາມສະຫງົບເພິ່ນເນາະ ປູຄູນນະ ເພິ່ນໄປດ້ວຍຄວາມສະຫງົບເພິ່ນ ໄປໂດຍດີແລ້ວ ໄປງ່າຍໆເລີຍພີ່ນ້ອງ ນັ່ງເບິ່ງລຳໃຕ້ຢູ່ກໍໄປແບບງ່າຍໆເລີຍນະພີ່ນ້ອງ ບໍ່ໄດ້ເຈັບໄດ້ປ່ວຍມາກ່ອນເນາະ ໄປແບບສະບາຍແບບນັ້ນເລີຍ. ຄືນໂຕເພິ່ນໄດ້ມໍລະນະພາບໄປຫັ້ນ ຕອນເຮົາງັນກອງເຂົ້າຫັ້ນ ບຸນກອງເຂົ້າຫັ້ນ ປະມານ 7-8 ໂມງແລງຫັ້ນແຫຼະ ທີ່ວ່າເພິ່ນໄດ້ໄປ ແລະ ມໍລະນະພາບໄປ ປະມານນັ້ນເນາະ ເພາະວ່າຍັງເປັນຫົວຄ່ຳຢູ່ ເພາະວ່າຍາດໂຍມສ່ວນໜຶ່ງຫັ້ນ ເພິ່ນກະຕຽມຊິລົງວັດເນາະ ກິນເຂົ້າກິນນ້ຳແລ້ວ ເພື່ອຊິຕຽມລົງວັດ ເພື່ອຊິລົງໄປໄຫວ້ພະ ເພື່ອຊິລົງໄປວຽນທຽນ ເພື່ອຊິລົງໄປຄົບໄປງັນນະ ຕາມຮີດຄອງປະເພນີຫັ້ນແຫຼະ ວ່າງ່າຍໆຊະ. ບັດນີ້ກະເຫດການນີ້ມັນມາເກີດຂຶ້ນກ່ອນເນາະ ກໍຄືປູຄູນນີ້ເປັນລົມ ລົ້ມລົງເນາະ ຫງາຍຫຼັງລົງເນາະ ຫງາຍຫຼັງລົງ ຄ້າຍໆຫງາຍຫຼັງ ແລ້ວກໍເອົາທາງຂ້າງລົງຈັ່ງຊີ້ເນາະ ກໍພໍດີເບິດໄປເລີຍ ກໍຄືເອີ້ນວ່າເພິ່ນມໍລະນະພາບໄປດ້ວຍຄວາມສະຫງົບເລີຍຫັ້ນນະ ໃນຊ່ວງ 7 ຫາ 8 ໂມງແລງເນາະ ຫົວຄ່ຳ ວ່າງ່າຍໆຊະ ຫົວຄ່ຳ ຕອນຫົວຄ່ຳ. ໃນຄືນມື້ນັ້ນຫັ້ນມີປະຕູເນາະ ປະຕູຝັນແຈ້ງມາ ລາວມາເລົ່າຄວາມຝັນໃຫ້ເຂົາເຈົ້າຟັງເນາະວ່າ ລາວຝັນເປັນຕາຢ້ານແຮງວ່າຊັ້ນ. ກະບໍ່ສະເພາະແຕ່ວ່າປະຕູຝັນ ໃນບ້ານກໍມີຫຼາຍຄົນຝັນໄດ໋ ຝັນແປກໆ ຝັນເປັນຕາຢ້ານ. ຝັນເປັນຕາຢ້ານ. ເອົາເວົ້າເລື່ອງອັນປະຕູລາວຝັນກ່ອນເນາະ ເອົາແກ້ຄວາມຝັນຂອງປະຕູກ່ອນເນາະ. ປະຕູລາວຄົນໃກ້ວັດເນາະ ຄົນເຮືອນໃກ້ວັດ ວັດຂອງບ້ານບ່າວທອງລອນມັນຈະຢູ່ກາງທົ່ງເນາະ ແລະກະຢູ່ໃກ້ວັດຫັ້ນຈະມີເຮືອນປະຕູ ເຮືອນແມ່ເຖົ້າທອງ ແລະເຮືອນປ້າໃບ ປະມານສາມສີ່ຫຼັງແຫຼະ ທີ່ຢູ່ໃກ້ວັດເນາະ. ແຕ່ວ່າປະຕູນີ້ລາວຝັນເນາະ ລາວແກ້ຄວາມຝັນຕອນແຈ້ງມາວ່າ ມີຄົນຫຼາຍຄົນແຮງ ຄົນນີ້ບໍ່ເຄີຍເຫັນໜ້າເຫັນຕາ ເປັນຄົນແບບບູຮານ ເປັນມີຄ້າຍໆຄືເປັນໝູ່ບ້ານໜຶ່ງອີກນະ ເວົ້າງ່າຍໆຊະ ຄົນອຳລຳກ່ຳສັນ ຜູ້ຊາຍຜູ້ຍິງຫຼາຍຄົນ ແລະກະຈຳນວນຫຼາຍຄົນແຫຼະ ທີ່ວ່າມາແຕ່ປ່າພົນກຸລາ ວ່າເປັນບ້ານໜຶ່ງ ໝູ່ບ້ານໜຶ່ງນີ້ແຫຼະ ທີ່ວ່າເຮົາເວົ້າເບື້ອງຕົ້ນວ່າປ່າເຂັດ ປ່າຢຳ ປ່າຫ້ຽນຫັ້ນນະ ປ່າຫ້ຽນຫັ້ນນະພີ່ນ້ອງ. ວ່າໃນຄວາມຝັນຂອງປະຕູຫັ້ນ ປະຕູວ່າມີບ້ານຢູ່ພົນກຸລານີ້ເປັນບ້ານໜຶ່ງ ເປັນບ້ານຂອງເຂົາອີກບ້ານໜຶ່ງເດ້ ເປັນບ້ານຂອງເຂົາອີກບ້ານໜຶ່ງ. ເຂົາໄດ້ອົບພະຍົບ ເຂົາໄດ້ແຫ່ມາວັດໃນຄືນທີ່ວ່າປູ່ຄູນໄດ້ເສຍ ໄດ້ມໍລະນະພາບ ແຫ່ມາແລ້ວກະແບບຄ້າຍໆຄືກອງຫຼອນບ້ານ ຄ້າຍໆຄືເອີ້ນວ່າທະຫານບ້ານຫັ້ນແຫຼະ ວ່າງ່າຍໆຊະ ຕຳຫຼວດບ້ານຫັ້ນແຫຼະ ຄົນມີແຕ່ຫຼາບຫຼາຍໃຫຍ່ໆ ມາເນາະ ມາແລ້ວກະ ພໍດີມາແລ້ວກະວ່າ ສຽງຮ້ອງໂຮໂປຄາວເນາະ ແລ້ວຫຼັງຈາກນັ້ນລາວກະວ່າແມ່ນຜູ້ໃດ ເຂົາເຮັດອີ່ຫຍັງເນາະ ເຂົາຄືຮ້ອງຄືໂຮສຽງດັງແທ້ເນາະ ລາວກະເລີຍອອກມາເບິ່ງໃນຄວາມຝັນລາວເດ້ ລາວອອກມາເບິ່ງເນາະ ຫຼັງຈາກອອກມາເບິ່ງແນມໄປເບື້ອງວັດຫັ້ນ ມີຄົນຍ່າງອອກຈາກວັດບັກຫຼາຍໆຄົນ ເປັນແພໄປ ຄ້າຍໆແຫ່ບຸນພະເວດໂລດນະ ເວົ້າງ່າຍໆຊະ ແຫ່ເປັນແພໄປ. ລາວກະດ້ວຍຄວາມວ່າລາວຕິດໃຈເນາະ ລາວຢາກຮູ້ວ່າເຂົາເຮັດອີ່ຫຍັງ ລາວກະແລ່ນໄປເບິ່ງເນາະ. ຄັນແລ່ນໄປເບິ່ງແລ້ວ ເຫັນເຂົາຈັບອັນ ຫິ້ວເອົາຫົວຄົນໄປເນາະ ຫິ້ວເອົາຫົວຄົນໄປ ນ້ອງແນ່ງ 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 ຍ່າງໄປແລ້ວກະພ້ອມທັງຮ້ອງໂຮໂປຄາວວ່າໄດ້ແລ້ວ ໄດ້ແລ້ວ ໄດ້ຫົວມັນແລ້ວ ຈັ່ງຊີ້ນະ. ແຕ່ລາວເບິ່ງລັກສະນະຈັ່ງໜຶ່ງກໍຄືຫົວປູ່ຄູນກັບປານນັ້ນ ເບິ່ງຈັ່ງໜຶ່ງກໍຄືບໍ່ແມ່ນ ເພາະວ່າລາວເບິ່ງໄລຍະສີໄກໆຈັກໜ່ອຍເນາະ ໃນຄວາມຝັນຂອງລາວ. ແຕ່ວ່າປູ່ຄູນລາວເປັນພະ ລາວກໍຕ້ອງໂກນຫົວແມ່ນແຕ່ວ່າ ແຕ່ວ່າໃນຄວາມຝັນນັ້ນຄືວ່າມີຜົມ ຫຼືວ່າເຂົາຈັບຈັ່ງຊີ້ເລີຍບໍ່ເນາະ ເຂົາຈັບຫິ້ວຈັ່ງຊີ້ບໍ່ ເຂົາຈັບຫຸບຈັ່ງຊີ້ບໍ່ ແບບວ່າຄ້າຍເອົາມືໃຫຍ່ໆ ເຂົາເຈົ້າຈັບຫົວຫິ້ວໄປເລີຍນະພີ່ນ້ອງ. ເບິ່ງຈັ່ງໜຶ່ງກໍຄືວ່າເຂົາກຳຫົວຈັ່ງຊີ້ ແບບຫິ້ວຜົມໄປເລີຍນະ ຫິ້ວຫົວໄປເລີຍ ປະມານນັ້ນພີ່ນ້ອງ ປະມານນັ້ນ. ບາ ປະຕູກໍວ່າເປັນຈັ່ງໃດເດ ຕື່ນຂຶ້ນມາດ້ວຍຄວາມຝັນກະສັບກະສ່າຍເນາະ ຕື່ນຂຶ້ນມາດ້ວຍຄວາມຢ້ານກົວວ່າຊັ້ນຊະ ຢ້ານກົວ. ແລ້ວໄດ້ຍິນຂ່າວວ່າ ໂອ້ຍ ມື້ຄືນນີ້ຫັ້ນ ປູ່ຄູນໄດ້ມໍລະນະພາບແລ້ວ ມື້ຄືນນີ້ຕອນ 7-8 ໂມງ ເພາະວ່າປະຕູລາວກໍນອນຫົວຄ່ຳ ລາວບໍ່ໄດ້ໄປເນາະ ເພາະວ່າລາວກະຄາລູກຄາເຕົ້າແດ່ ຄາຫຼານເນາະ ລາວກະບໍ່ໄດ້ໄປວັດ ບໍ່ໄດ້ໄປງານບຸນໃນຄືນມື້ຄືນນີ້ນະ ລາວບໍ່ໄດ້ໄປ. ແລະແຈ້ງມາ ລາວຝັນແລ້ວລາວຈັ່ງມາ ລາວຝັນແລ້ວລາວນອນໄປລາວຝັນ ແຈ້ງມາລາວກໍມາເລົ່າຄວາມຝັນໃຫ້ເຂົາເຈົ້າຟັງເນາະ. ລາວວ່າເປັນຕາຢ້ານແຮງ ລາວວ່າ ຫຼືວ່າຜີພົນກຸລາມາເອົາເພິ່ນບໍ່ ເພາະວ່າພົນກຸລາເປັນປ່າເຂັດ ປ່າຂວາງ ປ່າຫ້ຽນເນາະ ຫຼືວ່າມີອັນຜູ້ທີ່ໄປເຮັດຜິດສິນຜິດທຳ ຫຼືວ່າໄປເຮັດຜິດຮີດຜິດຄອງ ຫຼືວ່າໄປກໍ່ຄວາມວຸ່ນວາຍ ໄປເຮັດແນວບໍ່ດີບໍ່ງາມ ຢູ່ປ່າພົນກຸລາບໍ່ ຈັ່ງຊີ້ນະ ຢູ່ປ່າພົນກຸລາບໍ່ ປະຕູລາວເລີຍເວົ້າແບບນັ້ນເນາະ ລາວກໍເລີຍຈົ່ມໄປຈັ່ງຊັ້ນນະ. ແລ້ວຍັງບໍ່ພໍເທົ່ານັ້ນ ໃນບ້ານກໍມີຄົນຝັນອີກ ຝັນວ່າມີຄົນຈັກມາແຕ່ໃສ ຖາມວ່າຊິໄປໃສ ວ່າໄປງານເຮືອນດີ ໄປງານເຮືອນດີ ງານເຮືອນດີຢູ່ໃສ ງານໃຜຢູ່ໃສ ເຫັນເຂົາແຫ່ມາທາງວັດພີ້ ບັກຫຼາຍໆ ຈັກແມ່ນຄົນມາແຕ່ໃສຫຼາຍໆ ຄົນທີ່ບໍ່ເຄີຍເຫັນກໍໄດ້ເຫັນເນາະ ຄົນຢູ່ໃນບ້ານເຂົາເຈົ້າຝັນ ມີຄົນຮ້ອງໂຮໂປຄາວ ສຽງໂສກັນສະໜັ່ນຫວັ່ນໄຫວ ເຂົາເຈົ້າແບບວ່າຄ້າຍໆເຂົາແຫ່ໄປງານເຮືອນດີ ວ່າງ່າຍໆຊະ ແບບວ່າ ແບບວ່າຄ້າຍໆຄືຄົນເຮົາຫຼັ່ງເຂົ້າໄປວັດ ຊິໄປໃສ່ບາດໃສ່ພົກ ໄປທຳບຸນທຳທານນັ້ນແຫຼະ ຄ້າຍໆແບບນັ້ນ. ລາວກໍເລີຍຖາມວ່າຊິໄປໃສ ເຂົາເຈົ້າວ່າຊິໄປງານສົບ ງານເຮືອນດີວ່າຊີ້. ແຕ່ວ່າຄັນເຮືອນດີແຫຼະ ຄືວ່າຍ່າງໄປທາງວັດພຸ້ນຫັ້ນນະ. ງານເຮືອນດີໃຜ ຜູ້ໃດເສຍຊີວິດ ລາວກໍຈົ່ມເນາະ ຄົນໃນບ້ານແຫຼະທີ່ເຂົາຝັນ. ບັດແຈ້ງມາວ່າ ປາກົດວ່າປູ່ຄູນນັ້ນໄດ້ເສຍຊີວິດເນາະ ຫຼືວ່າໄດ້ມໍລະນະພາບ ກໍຈຶ່ງມາແກ້ຄວາມຝັນ. ໂອ້ ຝັນເປັນຕາຢ້ານແຮງຄືນີ້ ມັນຫາກເປັນຈັ່ງຊີ້. ບັດແຈ້ງມາແລ້ວປູ່ຄູນເສຍອີ່ຫຼີຢູ່ວັດ. ແບບນີ້ກໍຊ່າງເປັນເນາະ ຊ່າງຊິຝັນ ວ່າງ່າຍໆຊະ. ແລ້ວມີຫຼາຍຄົນເຊື່ອວ່າຜີໂພນກຸລາມາເອົາເພິ່ນເນາະ ມາເອົາປູ່ຄູນຫັ້ນໄປເນາະ. ຈັ່ງໃດຈັ່ງວ່າຈັ່ງຊັ້ນ? ເພາະວ່າປ່າໂພນກຸລານີ້ ເລີ່ມແລກນີ້ມັນເປັນປ່າຊື່ໆເນາະ ບໍ່ມີໃຜໄປຢູ່ໄປຫຍັງດອກ ມັນເປັນປ່າໄຜ່ ປ່າໄມ້ຍູງໄມ້ຍາງຫຼາຍເນາະ ປ່າເຂັດປ່າຢຳ. ຂະໜາດເຈົ້າຂອງນາເຂົາເຈົ້າຢູ່ໃກ້ຄຽງກັບປ່ານັ້ນ ເຂົາໄປຖາງໄປ ຄືເອີ້ນວ່າອະນາໄມຫົວໄຮ່ປາຍນາເຂົາເຈົ້າ ເຂົາເຈົ້າໄປຖາງປ່າຖາງດົງ ເຂົາໄປເຮັດຜິດເລັກໆນ້ອຍໆ ບາງຄົນເຖິງແກ່ຄວາມຕາຍເລີຍກໍມີ ບາງຄົນເຈັບປ່ວຍ ປົວບໍ່ເຊົາຕະຫຼອດຊີວິດ ເປັນອາລອງຈ່ອງຈ່ອຍ ກົ້ນຂີ້ຕ້ອຍເຫຼັກໄຟເລີຍ ວ່າງ່າຍໆຊະ. ແບບວ່າປ່ວຍຕິດນອນຕິດຕຽງເລີຍນະ ແບບວ່າບໍ່ຄ່ອຍຢູ່ດີມີແຮງ ວ່າງ່າຍໆຊະ. ບາງຄົນຈົນເຊົາເຮັດນາຢູ່ພຸ້ນນະເນາະ ຖິ້ມເປັນນາເຫື່ອໄປຫຼາຍໄຮ່ ເຂົາບໍ່ຢາກໄປວຸ່ນວາຍບ່ອນຫັ້ນ ມັນເຂັດ ເຂົາວ່າມັນເຂັດ. ແມ່ນວ່າເຮັດຫຍັງໄປແບບວ່າມີອັນເປັນໄປແລ້ວນະ ແບບບໍ່ສົມບົມສະບາຍຫັ້ນນະ ບໍ່ຄ່ອຍຢູ່ດີມີແຮງຫັ້ນນະ. ກໍເລີຍເຊື່ອກັນວ່າປ່ານັ້ນເປັນປ່າຫ້ຽນ ປ່າເຂັດ ປ່າຢຳເນາະ. ບາດນີ້ເປັນຫຍັງປູ່ຄູນຈຶ່ງມີຄວາມກ່ຽວຂ້ອງກັນກັບປ່າອັນນີ້ເນາະ ປ່າໂພນກຸລານີ້? ກໍຍ້ອນວ່າມີມື້ໜຶ່ງເນາະ ມີພະອາຈານ ພະອາຈານທາ ເພິ່ນໄດ້ເດີນທາງໄປແຕ່ປາກເຊພີ້ແຫຼະ ເພິ່ນໄປຈຳພັນສາຢູ່ນຳອາຈານໃຫຍ່ຄູໜູ ພະອາຈານ ເອີ້ນວ່າຄະນະ ອປສ ເຂດນັ້ນແຫຼະ ເອີ້ນວ່າເຈົ້າຄະນະເຂດນັ້ນແຫຼະ ໄປຢູ່ຫັ້ນ ໄປຢູ່ນຳພະອາຈານຄູໜູຫັ້ນເນາະ ອາຈານທານີ້. ຫຼັງຈາກນັ້ນຫັ້ນ ໂລງສົງເນາະ ວັດໂລງສົງກໍຄືເປັນລອນໂລງຄືເກົ່າແຫຼະ ເປັນລອນດຽວກັນກັບບ່າວລອນ ແຕ່ວ່າຄົນລະບ້ານ ເວົ້າງ່າຍໆຊະວ່າເປັນຄົນລະບ້ານ ເພາະວ່າໃນລອນໂລງນີ້ມັນມີຫຼາຍບ້ານເນາະ. ຫຼັງຈາກທີ່ວ່າອາຈານທານີ້ໄດ້ເດີນທາງຈາກປາກເຊເນາະ ໄປຈຳພັນສາຢູ່ກັບອາຈານຄູໜູຈັ່ງຊັ້ນແລ້ວ ໂລງສົງນີ້ ບ້ານໂລງສົງນີ້ເນາະ ບໍ່ມີຄູບາເປັນເຈົ້າອະທິການສົມພານວັດ ວັດໂລງສົງເນາະ ຊຶ່ງກໍຈະຢູ່ໃນໂຕຂອງລອນໂລງຫັ້ນນັ້ນເອງເນາະ. ລອນໂລງມັນຈະມີຫຼາຍບ້ານ ຫົວໂລງ ໂລງສົງ ໂລງກາງ ແລະກະຫາງໂລງເນາະ ຊຶ່ງຫາງໂລງເປັນບ້ານຂອງບ່າວທອງລອນເອງເນາະ ເປັນບ້ານຢູ່ຫາງລອນເນາະ. ໂລງສົງນີ້ກໍຈະເປັນບ້ານທີສອງເນາະ ຖ້ານັບຈາກບ້ານຫົວໂລງເນາະ ຫົວໂລງ ເວົ້າແຕ່ຫົວລົງມາຫາງເນາະ ຫົວໂລງ ໂລງສົງ ກໍຄືອາຈານທານີ້ເພິ່ນໄດ້ຖືກອາລາທະນານິມົນມາຢູ່ເນາະ ມາຢູ່ໂລງສົງ. ທາງໂລງສົງນີ້ບໍ່ມີຄູບາອາຈານຢູ່ຈັ່ງຊັ້ນແລ້ວ ກໍເລີຍວ່າມົນເພິ່ນມາຢູ່. ຄັນເພິ່ນມາຢູ່ລອນໂລງຊັ້ນແລ້ວກະ ເພິ່ນກໍໄດ້ໄປສ້າງວັດອີກວັດໜຶ່ງ ກໍຄືໄປສ້າງວັດຢູ່ປ່າໂພນກຸລານັ້ນເອງ. ແຕ່ວ່າມັນກໍບໍ່ທັນເປັນ ເອີ້ນວ່າເປັນວັດດອກ ແຕ່ວ່າໃນບ້ານເຂົາມັກເອີ້ນວ່າວັດ ວ່າແຕ່ຄູບາໄປຢູ່ແລ້ວມັນເອີ້ນວ່າວັດໂລດ. ແຕ່ຄວາມເປັນຈິງແລ້ວຫັ້ນ ຄູບາອາຈານໄປອາໄສຢູ່ ເຂົາເອີ້ນສຳນັກສົງເນາະ ເຂົາເອີ້ນສຳນັກສົງ ເຂົາເອີ້ນບ່ອນຄູບາອາຈານໄດ້ອາໄສໄພເພິ່ງ ບ່ອນອາຈານທີ່ໄປບຳເພັນພາວະນາ ຫຼືວ່າໄປອາໄສຢູ່ນະ ໃນປ່າແຫ່ງນັ້ນ ຈະເອີ້ນວ່າວັດປ່າ ບາງຄົນກໍເອີ້ນສຳນັກສົງເນາະ ກໍແລ້ວແຕ່ຜູ້ຊິເອີ້ນເນາະພີ່ນ້ອງ. ແລ້ວກໍມີຈານທາເນາະ ທີ່ວ່າໄປເນາະ ມີຈານທາ ຈານສີ ຊຶ່ງຈານສີຈະຢູ່ໂລງກາງເນາະ ແລ້ວກໍອາຈານປູ່ຄູນນີ້ ວັດຫາງໂລງນີ້ໄປ ແລ້ວກໍມີຄູບາອາຈານຫຼາຍອົງແຫຼະທີ່ວ່າໄປນຳກັນ ໄປພາວະນາ ໄປປະພຶດກິດທາງສົງ ໄປບຳເພັນພຽນຢູ່ໃນປ່າໂພນກຸລາຫັ້ນແຫຼະ ໄປຢູ່ຫັ້ນໄດ໋ບາດນີ້. ຄັນໄປຢູ່ຫັ້ນແລ້ວກໍມີການທຳບຸນໃສ່ບາດເປັນບາງໂອກາດເນາະ. ບາງຄົນກໍໄປຈັງຫັນວັນຊ້ອນ ເພາະວ່າມີຄູບາອາຈານອາໄສຢູ່ເນາະ. ຍາດໂຍມ ທີ່ເຫຼື້ອມໃສກະຫຼັ່ງໄຫຼພາກັນໄປທຳບຸນທຳທານ ໃສ່ບາດໃສ່ພົກຢູ່ໃນປ່າຫັ້ນແຫຼະ ຢູ່ໃນປ່າພົນກຸລາຫັ້ນເນາະ. ກະເປັນເວລາຫຼາຍປີເຕີບໄດ໋ ທີ່ວ່າຄູບາອາຈານໄດ້ໄປຢູ່ຫັ້ນເນາະ. ແຕ່ວ່າໃນຊ່ວງຝົນ ຫຼືວ່າໃນຊ່ວງພັນສານີ້ ໃນຊ່ວງກາງພັນສານີ້ ໃນຊ່ວງເຂົ້າພັນສານີ້ ແທ້ຈິງແລ້ວ ຄູບາອາຈານທຸກໆອົງ ທຸກໆຮູບ ທີ່ວ່າໄປຢູ່ປ່າພົນກຸລາເນາະພີ່ນ້ອງ ບໍ່ໄດ້ຈຳພັນສາຢູ່ຫັ້ນເນາະພີ່ນ້ອງ ເພາະວ່າມັນຍັງບໍ່ທັນເປັນວັດ ຍັງບໍ່ທັນເປັນວັດ. ແຕ່ວ່າຍາມຝົນເພິ່ນກໍໄດ້ເຂົ້າມາຢູ່ວັດຂອງໃຜຂອງລາວເນາະ ໄປຈຳພັນສາ ຖືວ່າຈຳພັນສາຢູ່ວັດຢູ່ວາປົກກະຕິ. ແຕ່ວ່າອອກພັນສາແລ້ວເພິ່ນຈະໄປຢູ່ເນາະ ໄປຢູ່ປ່າພົນກຸລາຫັ້ນເນາະ. ຄັນໄປຢູ່ປ່າພົນກຸລາຊັ້ນແຫຼະເນາະ ຢູ່ມາມື້ວັນໜຶ່ງເນາະ ກະອາດຊິມີຄູບາບາງຮູບບາງອົງນອກແນວເນາະ ຂໍເລກຂໍເບີ ໄປນັ່ງສະມາທິ ໄຫວ້ພະພາວະນາ ໄປປະຕິບັດ ເອີ້ນວ່າທຳຄວາມພຽນ. ບາງອົງກະປະພຶດປະຕິບັດດີເນາະ ບາງອົງກະອາດຊິໄປເພື່ອຂໍລາບສັກກາລະ ເພື່ອຂໍເລກຂໍຫວຍຈັ່ງຊີ້ນະ. ຊຶ່ງປ່າພົນກຸລານີ້ແມ່ນຜີຢູ່ຫັ້ນ ເຂົາເຈົ້າບໍ່ມັກແຮງ ບໍ່ມັກຄົນທີ່ໄປກໍ່ຄວາມວຸ່ນວາຍ ໄປຂໍເລກຂໍເບີຈັ່ງຊີ້ ເຂົາບໍ່ມັກ. ຈົນມາມື້ໜຶ່ງຫັ້ນ ມັນໄປເຂົ້າຝັນເຂົາເຈົ້າ ໄປເຂົ້າຝັນຄົນຢູ່ທາງບ້ານທ່າຂ້າມ ຂ້າງເວັນຕົກເນາະ ໄປເຂົ້າຝັນເຂົາວ່າ ມີພໍ່ໃຫຍ່ໜຶ່ງເນາະ ຜົມບັກຍາວພຽງແອວພີ້ ເປັນຄົນເຖົ້າ ແຕ່ວ່າຜົມຍາວພຽງແອວ ເປັນຜູ້ຊາຍເດ້ ແຕ່ວ່າຜົມຍາວໆ ນຸ່ງຜ້າສະດົງ ນຸ່ງຜ້າສະດົງແບບບູຮານ ຫົ່ມເສື້ອແບບບູຮານເນາະ. ຄົນເຖົ້າແລ້ວປະມານ 60-70 ປີ 70-80 ປີພຸ້ນແຫຼະພີ່ນ້ອງ. ຄົນເຖົ້າຄົນແກ່ແລ້ວ ວ່າງ່າຍໆຊະ ແຕ່ວ່າຍັງແຂງແຮງ ຄົນຫຼາບຫຼາຍ ຄົນສູງເນາະ ແຕ່ວ່າເປັນຄົນເຖົ້າ. ໄປເຂົ້າຝັນວ່າພວກເຈົ້ານີ້ຊິມາບຳເພັນພຽນ ມາໄຫວ້ພະພາວະນາ ມາສະແຫວງຫາຄວາມພົ້ນທຸກຢູ່ນີ້ ຫຼືເຈົ້າຊິມາຂໍເລກຂໍເບີ ວ່າຊີ້ເດ້. ເຂົາເວົ້າຈັ່ງຊັ້ນນະ. ແຕ່ວ່າໄປເຂົ້າຝັນຄົນຢູ່ໃນບ້ານຫັ້ນແຫຼະ ຄົນໃນບ້ານໃກ້ໆ ປ່າພົນກຸລາເບື້ອງຂ້າງນັ້ນ ຂ້າງຕາເວັນຕົກເນາະ ເພາະວ່າປ່າພົນກຸລາມັນຄ່ອຍໆໄປທາງເບື້ອງຕາເວັນຕົກເນາະ. ໄປເຂົ້າ ເຂົາເຈົ້າກໍຝັນເນາະ ເຂົາເຈົ້າຝັນ ເຂົາວ່າຄູບາອາຈານບາງຮູບບາງອົງນີ້ ໄປນີ້ບໍ່ເຮັດຫຍັງເນາະ ໄປເພື່ອຂໍເລກຂໍເບີ ໄປເຮັດເລື່ອງໄສຍະສາດ ໄປເຮັດໃນສິ່ງທີ່ບໍ່ດີ ມັນບໍ່ແມ່ນກິດຂອງສົງຫັ້ນແຫຼະ ທີ່ວ່າເຮົາຢາກລ່ຳຢາກລວຍບໍ ຫຼືວ່າແນວໃດກໍແລ້ວແຕ່ແຫຼະ ໄປຂໍເລກຂໍເບີຈັ່ງຊັ້ນຈັ່ງຊີ້ ມັນເປັນການພະນັນເນາະພີ່ນ້ອງເນາະ ມັນເປັນສິ່ງທີ່ບໍ່ດີເນາະ. ຜີພວກນີ້ເຂົາເຈົ້າກໍອາດຊິມີສິນມີທຳບໍ ເຮົາກໍບໍ່ຈັກນຳເຂົາເນາະ ເຂົາມີສຳມາທິດຖິແນວໃດເນາະ ຫຼືເປັນເທວະດາທີ່ປົກປັກຮັກສາພື້ນປ່າແຫ່ງນັ້ນບໍ່ເນາະ. ອັນນີ້ບ່າວທອງດອນກໍບໍ່ອາດສາມາດທີ່ຈະຟັນທົງໄດ້ເນາະ. ແລະໄປເຂົ້າຄວາມຝັນເຂົາຄືແນວນັ້ນແຫຼະເນາະ. ຕໍ່ມາເນາະ ຕໍ່ມາບໍ່ພໍເດືອນ ບໍ່ເຖິງເດືອນເນາະ ຈຶ່ງມາເກີດເຫດການວ່າປູ່ຄູນໄດ້ມໍລະນະພາບໄປດ້ວຍລັກສະນະແບບບ່າວທອງດອນເວົ້າໄປຫວ່າງແລ້ວນີ້ເນາະ. ໄດ້ນັ່ງເບິ່ງໝໍລຳໄຕ້ຢູ່ເນາະ ໃນງານບຸນເຂົ້າເປືອກ ບຸນກອງເຂົ້າເປືອກຫັ້ນເນາະ ຫຼືເອີ້ນວ່າບຸນກອງເຂົ້ານະ ຈັ່ງວ່າລົ້ມຫງາຍຫຼັງໄປເນາະ ແລ້ວກະມໍລະນະພາບໄປເລີຍນະ. ແລ້ວກະດ້ວຍເຫດການນີ້ເນາະ ຈຶ່ງມາມີຄົນຝັນໃນຄືນມື້ນັ້ນ ຄືນທີ່ວ່າປູ່ຄູນໄດ້ເສຍຊີວິດ ຫຼືວ່າໄດ້ມໍລະນະພາບ ມີຄົນຝັນວ່າຜີພົນກຸລາມາເອົາ ຕັດຄໍເລີຍ ແບບວ່າໄປກະທັນຫັນນະ. ແຕ່ວ່າໃນມຸມມອງເຮົາເບິ່ງນີ້ກະຄືວ່າລາວລົ້ມໄປທຳມະດາຢູ່ ຫົວຫາງລາວກໍຍັງມີຄືເກົ່າຫັ້ນແຫຼະ. ແຕ່ວ່າໃນຄວາມຝັນຂອງເຂົາຫັ້ນ ແບບວ່າເຂົາເຈົ້າເອົາຫົວໄປ ເຂົາເອົາງ່າວ ເອົາມີດ ເອົາຫຍັງມາຕັດເອົາບໍ່ ເຮົາກໍບໍ່ຈັກເນາະ. ແຕ່ວ່າຄືເວົ້າແຫຼະ ຄືວ່າເວົ້າເບື້ອງຕົ້ນແຫຼະວ່າປະຕູລາວຝັນເນາະ ຝັນວ່າມີຄົນຫິ້ວຫົວຄົນເນາະ ກະຮ້ອງໂຮດີອົກດີໃຈ ເປັນກຸ່ມເປັນແຖວໄປ ເຂົາມາແຫ່ເອົາໄປ ເຂົາໄດ້ຫົວ ເຂົາໄດ້ຫົວແລ້ວເຂົາກໍເອົາຫົວໄປເນາະພີ່ນ້ອງ ເອົາຫົວ ດຶງຫົວໄປ ເຂົາວ່າໄດ້ແລ້ວ ໄດ້ແລ້ວ ໄດ້ຫົວມັນແລ້ວ ເຂົາວ່າ. ຄ້າຍໆວ່າມາເອົາຫົວສັງເວີຍໂລດນະ ເອົາສົບໄປສັງເວີຍໂລດນະ ວ່າງ່າຍໆຊະ. ເຂົາມາເອົາວ່າຊັ້ນ ຜີໂພນກຸລາມາເອົາປູ່ເພິ່ນໄປວ່າຊັ້ນ. ຍ້ອນວ່າພວກຄູບາອາຈານເນາະ ໄປເຮັດຜິດກົດ ໄປຂໍເລກຂໍເບີ ຫຼືໄປເຮັດຜິດອັນໃດອັນໜຶ່ງບໍ່ເນາະ. ອັນນີ້ກໍຍັງເປັນປິດສະໜາ ເປັນຄຳຖາມທີ່ຕ້ອງໄດ້ຊອກຫາຄຳຕອບເນາະ ວ່າມັນເປັນຍ້ອນຫຍັງເນາະ ເປັນຍ້ອນຄູບາອາຈານໄປຂໍເລກຂໍເບີ ໄປເຮັດຜິດກົດລະບຽບຂອງປ່າ ໄປເຮັດຜິດສິນຜິດທຳ ຫຼືວ່າເຮັດສິ່ງບໍ່ດີບໍ່ເນາະ ໄປກໍ່ກວນເຂົາ ໄປຂໍເລກຂໍເບີ ຊິເຂົາບໍ່ມັກເນາະ ຫັ້ນນະພີ່ນ້ອງ. ແລ້ວກະມີຄົນຝັນເນາະວ່າ ມີຄົນຝັນວ່າມີຄົນເຖົ້າສູງໆເນາະ ອາຍຸ 70-80 ປີເນາະ ຜົມຍາວຕັ້ງ ຜົມຍາວຮອດແອວພີ້ເນາະ ເປັນຄົນໂບລານ ຄົນແຕ່ກີ້ແຕ່ກ່ອນພຸ້ນ ທີ່ບໍ່ເຄີຍເຫັນຈັກເທື່ອ ສັກໄມ້ກະເທົ້າເນາະ. ແລ້ວເວົ້າວ່າ ເວົ້າໃສ່ໃນເຊີງລັກສະນະເວົ້າແບບໃສ່ຍາດໂຍມນຳເນາະ ຍາດໂຍມສ່ວນໜຶ່ງກໍມີຄືກັນເນາະ ຄົນທີ່ວ່າໄປຕິດຕ້ອຍຫ້ອຍຕາມຄູບາອາຈານເນາະ ໄປຢູ່ວັດເປັນຄ້າຍໆເປັນສັງກະດີ ເປັນຜູ້ໃຫຍ່ໄມ້ສູງກໍຄືກັນ ແລະ ຄູບາອາຈານ ເວົ້າເໝົາລວມແຫຼະ ເວົ້າງ່າຍໆຊະ ມັນມີຫຼາຍຄົນທີ່ໄປແລ້ວ ໄປອາດຊິນອກລີດເນາະ ບໍ່ໄດ້ວ່າໄປປະພຶດປະຕິບັດ ນັ່ງສະມາທິ ໄຫວ້ພະພາວະນາ ແຜ່ເມດຕາ ໄປໃນທາງທີ່ວ່າດີນະ ໄປປະພຶດຕົນນະ ໄປຂັດເກົາກິເລດຈັ່ງຊີ້ນະ. ບາງຄົນກໍອາດຊິໄປຢາກໄດ້ເລກໄດ້ເບີ ໄປນັ້ນໄປນີ້ເນາະ ໄປຫຼິ້ນໄປຫົວ ໄປແບບວ່າມີແນວຄິດອັນອື່ນແອບແຝງ ກໍຄືມີຄວາມໂລບ ຢາກໄດ້ສົມບັດອີ່ຫຍັງຂອງເຂົາຊີ້ນະ. ອັນນີ້ອາດຊິມີສ່ວນເນາະ ເຮັດໃຫ້ຜິດກົດຂອງປ່ານັ້ນ ຈຶ່ງເປັນເຫດວ່າເຂົາເຈົ້າມາເອົາປູ່ຄູນຫັ້ນໄປນະ ເຂົາມາເອົາປູ່ຄູນຢູ່ວັດບ້ານບ່າວທອງລອນນີ້ໄປ ກໍຄືບ້ານຫາງໂລງນີ້ໄປເນາະພີ່ນ້ອງ. ມັນເປັນຍ້ອນສາເຫດໂຕນີ້ບໍ່? ຫຼາຍຄົນກໍມາຕັ້ງຄຳຖາມນະພີ່ນ້ອງ. ອັນນີ້ເອີ້ນວ່າເປັນເລື່ອງລາວເນາະ ທີ່ວ່າບ່າວທອງລອນໄດ້ນຳມາເວົ້າ ກໍເລື່ອງປູ່ຄູນໄດ້ມໍລະນະພາບ ແລະກະເວົ້າເລື່ອງຄວາມເຂັດ ຄວາມຫ້ຽນ ຄວາມເປັນຕາຢ້ານເນາະ ຂອງປ່າ ປ່າໂພນກຸລາເນາະ ຊຶ່ງຕໍ່ມາມັກເວົ້າຕິດປາກກັນວ່າປ່າໂພນກຸລາ ມັນເປັນທີ່ລາບສູງໜ້ອຍໜຶ່ງເນາະ ເປັນສູງໆ ເປັນໂພນເນາະ ແລ້ວກະເປັນທີ່ລາບພຽງຢູ່ເທິງເນາະ ເອີ້ນວ່າມັນເປັນທີ່ລາບພຽງຢູ່ສູງກວ່າໝູ່ຢູ່ໃນລອນ ວ່າງ່າຍໆຊະ. ລັກສະນະແບບວ່າມັນເນີນໆໆໆຂຶ້ນໄປເນາະ ແລ້ວກໍໄປມີປ່າ ບໍລິເວນປ່າມັນກໍຈະເປັນແບບລາບພຽງງາມນະ ວ່າງ່າຍໆຊະ. ມີປ່າ ມີດົງ ມີກໍໄຜ່ໄມ້ໄຜ່ປ່າ ມີກໍໄມ້ໄຜ່ປ່ານີ້ຫຼາຍ ກໍໄຜ່ ສ່ວນໃຫຍ່ແມ່ນກໍໄຜ່ນີ້ຫຼາຍກວ່າໝູ່. ສ່ວນເຫຼືອນັ້ນກໍເປັນຕົ້ນໄມ້ ກົກໄມ້ເລັກ ກົກໄມ້ນ້ອຍ ກົກງູ ກົກຍາງ ອັນອື່ນຫັ້ນແຫຼະ ວ່າງ່າຍໆຊະ. ແລ້ວກໍຫຸ້ມຮອບ ມັນກໍເປັນທົ່ງໄຮ່ທົ່ງນາຫັ້ນນະ ເປັນປ່າທີ່ມັນໄປຢູ່ກາງລອນ ເອີ້ນວ່າປ່າກາງໂຄກ ເອີ້ນວ່າລອນກາງໂຄກ ວ່າງ່າຍໆຊະ ປຽບສະເໝືອນລອນເນາະ ແຕ່ວ່າມັນຢູ່ກາງໂຄກ. ມັນບໍ່ໄດ້ມີປ່າເປັນບັກຫຼາຍໆໂລດ ມັນເປັນເປັນຢອມເປັນຢອມ ແຕ່ວ່າປ່າໂພນກຸລາ ມັນເປັນປ່າທີ່ວ່າປ່າຕຶບປ່າໜາ ເປັນປ່າທີ່ໃຫຍ່ກວ່າໝູ່ຢູ່ໃນລອນ. ແມ່ນວ່າປ່າໂພນກຸລານີ້ເປັນປ່າທີ່ໃຫຍ່ທີ່ສຸດໃນເຂດນັ້ນວ່າຊັ້ນ ໃນລອນໂລງ ມີປ່າໂພນກຸລານີ້ ມີແຕ່ພຽງປ່າໂພນກຸລານີ້ທີ່ເປັນປ່າໃຫຍ່ ເປັນປ່າຕຶບປ່າໜາເນາະ. ບາດນີ້ຄູບາອາຈານນີ້ໄດ້ໄປເຮັດຜິດກົດເນາະ ໄປເຮັດຜິດກົດລະບຽບ ໄປເຮັດຜິດຮີດຜິດຄອງ ຫຼືວ່າຜິດສິນຜິດທຳໃດແນວໃດແນວໜຶ່ງເນາະ ໄປຂໍເລກຂໍເບີ ຊຶ່ງມັນບໍ່ແມ່ນແນວຂອງພະສົງ ບໍ່ແມ່ນກິດຂອງສົງຫັ້ນນະ. ບາດນີ້ເຂົາເຈົ້າຮ້າຍ ເຂົາເຈົ້າອີ່ຫຍັງນີ້ແຫຼະພີ່ນ້ອງເອີຍ ເຂົາເຈົ້າກໍເລີຍວ່າ ມາເອົາປູ່ຄູນນັ້ນໄປເນາະ. ຊຶ່ງປູ່ຄູນກໍໄດ້ໄປດ້ວຍຄວາມສະຫງົບເນາະ ແບບວ່າໄປກະທັນຫັນ ວ່າງ່າຍໆຊະ. ຫຼາຍຄົນກໍເຊື່ອວ່າຜີໂພນກຸລາມາເອົາເນາະ ຜີໂພນກຸລາມາເອົາ ເພາະວ່າໂພນກຸລານີ້ເປັນປ່າເຂັດ ປ່າຂວາງ ປ່າຫ້ຽນເນາະ. ອັນນີ້ກໍຄືເປັນເລື່ອງລາວເດີພີ່ນ້ອງເດີ ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງ. ເປັນປ່າໂພນກຸລາເນາະ ຕໍ່ມາມັກເວົ້າຕິດປາກວ່າວັດໂພນກຸລາ ຕິດປາກມາເລີຍເນາະ. ຊຶ່ງຕອນນີ້ກໍຮ້າງແລ້ວພີ່ນ້ອງ ບໍ່ມີໃຜໄປຢູ່ ຫຼັງຈາກປູ່ຄູນໄດ້ເສຍຊີວິດໄປ ໄດ້ມໍລະນະພາບ ກໍບໍ່ມີຄູບາອາຈານອົງໃດເພັ່ງພາດ ກ້າວກ່າຍເຂົ້າໄປວັດນັ້ນ ຫຼືວ່າໄປຢູ່ ໄປຈຳພັນສາກໍດີ ໄປບຳເພັນພາວະນາ ໄປເຮັດກິດອັນໃດກໍແລ້ວແຕ່ ບໍ່ມີໃຜກ້າວກ່າຍເຂົ້າໄປປ່ານັ້ນເລີຍ. ເຂົາຢ້ານ ເຂົາບໍ່ມີໃຜເຂົ້າໄປ ເພາະວ່າປ່ານີ້ເຊື່ອວ່າມັນມີອາຖັນ ເຊື່ອວ່າມັນເຂດມັນຂວງເນາະ ກໍເລີຍບໍ່ມີໃຜເຂົ້າໄປເລີຍເດ້. ຈົນຮອດປັດຈຸບັນນີ້ພີ່ນ້ອງ ປູ່ຄູນກໍໄດ້ມໍລະນະພາບໄປແລ້ວເນາະ. ທາດເພິ່ນ ອັດຖິເພິ່ນກໍໄດ້ບັນຈຸໄວ້ຢູ່ໃນທາດ ຢູ່ໃນດອນໂລງ ຢູ່ໃນຫາງໂລງ ຢູ່ໃນວັດນັ້ນເອງເນາະ. ໄປຍາມນີ້ກໍຍັງເຫັນຢູ່ ປູ່ຄູນເພິ່ນໄດ້ໄປຢ່າງສະຫງົບເນາະ. ຖືວ່າເຂົາມີຄວາມເຊື່ອເນາະ ຫຼາຍຄົນໃນບ້ານມີຄວາມເຊື່ອວ່າເປັນເພາະຜີພົນກຸລາມາເອົາເພິ່ນເນາະ. ສຳລັບເລື່ອງນີ້ກໍຖືວ່າຈົບລົງໄປເນາະພີ່ນ້ອງເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມບ່າວທອງດອນແດ່ເດີ ເພື່ອເປັນແຮງກຳລັງໃຈໃນການເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງຝັ່ງໄທ ແລະ ພີ່ນ້ອງຝັ່ງລາວກໍເຊັ່ນດຽວກັນເນາະພີ່ນ້ອງ. ຂາດຕົກບົກຜ່ອງ ຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງເນາະ. ການເລົ່າກໍອາດຊິສະຫຼັບສັບສົນເນາະ ຖ້າບຸກຄົນບໍ່ເຂົ້າໃຈເລື່ອງສຳນຽງໄທໃຕ້ເນາະ ກໍຕ້ອງຂໍອະໄພເນາະ ຖ້າວ່າເວົ້າບໍ່ຄັກບໍ່ແນ່ເນາະພີ່ນ້ອງເນາະ. ຂໍຂອບໃຈເນາະ ເຈີກັນຄລິບໜ້າເດີພີ່ນ້ອງ.